ບາຍດີຕໍ່ພໍ່ພີ່ນ້ອງທຸກໆຄົນກ່ອນ. ກ່ອນຂ້າພະເຈົ້າຈະໄປເວົ້າກ່ຽວກັບເລື່ອງດິນດອນຕອນຫຍ້າຢູ່ໃນບ້ານເຮົານີ້ ມັນແພງ ມັນແພງໃນຮູບໃດ? ພໍ່ພີ່ນ້ອງ ເມື່ອລາວຮັກລາວເວົ້າເລື່ອງການສຶກສາ ຊັ້ນຈຶ່ງວ່າຂ້າພະເຈົ້າຊິພາພໍ່ພີ່ນ້ອງໄປຮູ້ຈັກລະບົບການສຶກສາຫົກນາຍົກລັດຖະມົນຕີລາວ ນັບຕັ້ງແຕ່ບັກໄກສອນປີ 1975 ຈົນຮອດບັກທອງສິງ ປ.4. ເຮົາໂຊກຮ້າຍແລ້ວ ເຫັນຕິ ເປັນຜູ້ນຳປະເທດຫົກຍຸກຫົກສະໄໝ ມີຄົນດຽວຈົບການສຶກສາຈາກເອີຣົບ. ເສົ້າໃຈບໍ່? ນາຍົກລັດຖະມົນຕີຄົນທີຫ້າ ບົວສອນ ກາຍນັ້ນມາລອງຈອງຈອຍ ໄປເກັບພວກຂີ້ກາກ ພວກຈົບມະຫາວິທະຍາໄລຢູ່ຫ້ວຍບ້ອງເຢາະ. ອັນນີ້ແຫຼະ ຂ້າພະເຈົ້າຈຶ່ງຢາກອະທິບາຍໃຫ້ລູກໃຫ້ຫຼານທຸກໆຄົນເຂົ້າໃຈ. ພໍ່ພີ່ນ້ອງ ອິດທິພົນແກ້ວກັບມາແຮງ. ໂຕນີ້ນີ້ ຂ້າພະເຈົ້າກໍຢາກເວົ້າໃຫ້ທຸກໆຄົນເຂົ້າໃຈວ່າເປັນດ້ວຍເຫດໃດເຮົາຍອມຮັບອິດທິພົນທາງດ້ານການສຶກສາຂອງແກ້ວ. ທັງໆທີ່ວ່າແກ້ວປັດຈຸບັນນີ້ ສົ່ງລູກສົ່ງຫຼານເຂົ້າມາຮຽນຢູ່ອາເມລິກາຢ່າງຫຼວງຫຼາຍທີ່ສຸດ. ຂ້າພະເຈົ້າເຄີຍເວົ້າຫຼາຍຄັ້ງຫຼາຍຫົນ ທີສອງຂອງໂລກ ຮອງຈາກເກົາຫຼີໃຕ້. ເຫັນບໍ່? ພໍ່ພີ່ນ້ອງ ປະເທດຈີນກ່ອນທີ່ຈະປົດປ່ອຍອອກຈາກເສດຖະກິດສັງຄົມນິຍົມມາສູ່ເສດຖະກິດຕະຫຼາດ, ເຂົາເປັນປະເທດມະຫາອຳນາດທາງດ້ານການເງິນປັດຈຸບັນນີ້. ເຂົາສົ່ງລູກສົ່ງຫຼານເຂົາໄປຮຽນໃສ? ເຂົາໄປຮຽນຮ່າໂນ້ຍບໍ່? ເຫັນບໍ່? ຢາກໃຫ້ບັກທອງສິງ ຢາກໃຫ້ບັກຕູມກະລີໜ້າຂີ້ກາກ ໜ້າຂີ້ຄັນຄາກເຂົ້າໃຈ. ເຂົາສົ່ງລູກສົ່ງຫຼານໄປຮຽນຢູ່ອາເມລິກາ ຢູ່ເອີຣົບ ທັງນັ້ນ. ລາວເຮົາ ພໍ່ພີ່ນ້ອງ ເມີນເສີຍເລີຍ. ສະນັ້ນຈຶ່ງວ່າລາວຮັກລາວເວົ້າວ່າ ປັດຈຸບັນນີ້ລະບົບການສຶກສາຢູ່ໃນບ້ານເຮົານີ້ ລັດຖະບານລາວແດງນີ້ ມັນເມີນເສີຍຈົນເຮົາບໍ່ຮູ້ຈັກວ່າມັນເມີນເສີຍແບບໃດ. ສະນັ້ນຈຶ່ງວ່າພໍ່ແມ່ພີ່ນ້ອງ ຂ້າພະເຈົ້າຊິເວົ້າ ແຕ່ວ່າທຳອິດທຳມອງນີ້ ຂ້າພະເຈົ້າກໍຊິພາພໍ່ແມ່ພີ່ນ້ອງໄປຮູ້ຈັກວ່າເປັນດ້ວຍເຫດໃດດິນດອນຕອນຫຍ້າຢູ່ໃນບ້ານເຮົານີ້ມັນມີລາຄາແພງ. ແພງຍ້ອນວ່າປັດຈຸບັນນີ້ມັນເກີດມີສັງຄົມພາກກາງບໍ ຫຼືວ່າມັນມີພວກບ້າບ້ອງໄດ້ຮັບເງິນກ້ອງໂຕ ຕ້ອງການຢາກປັ່ນເງິນໂຕນີ້ເປັນເງິນທີ່ມັນຖືກຕ້ອງຕາມກົດໝາຍ. ນັກລົງທຶນເຂົ້າໄປຢູ່ບ້ານເຮົານີ້ ເປັນຫຍັງເຂົາເອົາຄວາມອ່ອນເພຍ ຄວາມບໍ່ຫົວຊາຂອງຜູ້ນຳລາວ ເຂົ້າໄປເຮັດໃຫ້ດິນດອນຕອນຫຍ້າຂອງເຮົາຢູ່ໃນເມືອງມີລາຄາແພງ. ພໍ່ພີ່ນ້ອງ ລະບົບການຊື້ດິນຢູ່ໃນບ້ານເຮົານີ້ ຄືຂ້າພະເຈົ້າເວົ້າ ມີສອງລະບົບ. ລະບົບໜຶ່ງຊື້ເຮືອນ ຊື້ຊານ ຊື້ດິນດອນຕອນຫຍ້າຢູ່ໃນເມືອງ. ລະບົບໜຶ່ງແມ່ນສ້າງສຳປະທານຢູ່ນອກເມືອງ ຢູ່ນອກແຂວງ ຢູ່ຕາມພູຜາປ່າໄມ້. ອັນນີ້ນະໝາຍຄວາມວ່າລາຄາມັນກະໂອເຄແຫຼະ ເຮັກຕາໜຶ່ງເອີໂຣໜຶ່ງບໍ 2 ເອີໂຣບໍ ຫຼືວ່າ 10 ໂດລາບໍ ແຕ່ວ່າມັນກະຖືກທີ່ສຸດຂອງໂລກພໍແຮງແລ້ວ. ລະບົບໂຕນີ້ນີ້ ພໍ່ພີ່ນ້ອງ ການຊື້ດິນດອນຕອນຫຍ້າຢູ່ນອກເມືອງກະໂອເຄ. ແຕ່ວ່າເຮົາມາຕັ້ງຄຳຖາມກັນວ່າ ເປັນດ້ວຍເຫດໃດລັດຖະບານລາວນີ້ບໍ່ພະຍາຍາມເອົາຄົນຕົວເອງເຂົ້າມາສູ່ສຳປະທານການປູກການຝັງຢາງພາລາ ປູກກ້ວຍ ປູກອ້ອຍ? ພໍ່ພີ່ນ້ອງ ກ່ອນຂ້າພະເຈົ້າຊິໄປເວົ້າກ່ຽວກັບເລື່ອງນີ້ ເລື່ອງຄວາມໝັ້ນຄົງຂອງຊາດນັ້ນ ຟັງຄັກໆເດີພໍ່ພີ່ນ້ອງ. ຢູ່ປະເທດຈີນປັດຈຸບັນນີ້ ພຽງແຕ່ເຮົາຊິເອົາລົດຂົນສິນຄ້າເຮົາເຂົ້າປະເທດຈີນ 6 ກິໂລແມັດ ເກີນໄປນັ້ນມັນບໍ່ໃຫ້ເຂົ້າເດັດຂາດເລີຍ. ມັນຕ້ອງເອົາລົດມັນເອງຂົນສິນຄ້າມັນ. ເຫັນບໍ່? ເບິ່ງຄວາມໝັ້ນຄົງເຂົາຮັກສາໄວ້ເບິ່ງດູ ພໍ່ແມ່ພີ່ນ້ອງ. ແມ້ກະທັ່ງລົດນະ ເຂົາຍັງບໍ່ໃຫ້ຂົນສິນຄ້າເຂົ້າສູ່ດິນແດນປະເທດຈີນໄດ້. ເຂົາຫວງເຂົາຫ້າມ. ພໍ່ແມ່ພີ່ນ້ອງລາວເຮົາ ໂອ້ຍ ຕ່າງປະເທດໄປເຫັນນະ ຄືເມືອງສະຫວັນ. ມຶງຢາກເຮັດ ມຶງຢາກຄ້າ ມຶງຢາກຂາຍ ມຶງຢາກປູກ ມຶງຢາກຝັງ ລັດຖະບານລາວນີ້ຫາຍຫ່ວງ ນອນດົມກົ້ນເມຍຢູ່ຫໍຄຳ ຢູ່ສຳນັກງານນາຍົກ ບໍ່ມີເວົ້າເຖິງຄວາມໝັ້ນຄົງຂອງປະເທດເລີຍ. ເຈັກຢາກມາປູກ ແກ້ວຢາກມາຝັງ ຝັງໄດ້ທຸກຮູບແບບ. ເຫັນບໍ່? ຈຶ່ງເຮັດໃຫ້ຕ່າງປະເທດດຽວນີ້ມາລົງທຶນຢູ່ໃນບ້ານເຮົານີ້ ໂດຍລັດຖະບານລາວນີ້ບໍ່ຫົວຊາ. ພໍ່ແມ່ພີ່ນ້ອງ ຂ້າພະເຈົ້າເວົ້າໃໝ່ອີກ ຖ້າແມ່ນວ່າປະເທດຈີນນະ ພຽງແຕ່ບໍ່ໃຫ້ລົດຂົນສິນຄ້າເຂົ້ານະ ມັນບໍ່ແມ່ນລົດຕັງລົດຊາ ມັນບໍ່ແມ່ນລົດທະຫານຂອງອາເມລິກາໃດ໋. ລົດຂົນສິນຄ້າແທ້ໆນີ້ ເຂົາຍັງຫວງຫ້າມເລີຍ. ເບິ່ງແມ້ພໍ່ແມ່ພີ່ນ້ອງ ລາວເຮົາ ພໍ່ແມ່ພີ່ນ້ອງ ຫາຍຫ່ວງເລີຍ. ຄືຂ້າພະເຈົ້າວ່າລະບົບການສຶກສາຂອງຜູ້ນຳລາວ ຖ້າຕົກຢູ່ໃນສະພາບແບບນີ້ ບໍ່ເຂົ້າໃຈເຖິງຄວາມປອດໄພຂອງປະເທດ ມັນກໍບ້າບອງເທົ່ານັ້ນລະ. ດຽວນີ້ນະ ພໍ່ພີ່ນ້ອງ ນັກລົງທຶນນີ້ ເຂົາຢາກເຮັດແນວໃດ ເຂົາຢາກມາເຮັດແນວໃດຢູ່ບ້ານເຮົາປະຈຳປະຈີ ກົດໝາຍວ່າດ້ວຍການລົງທຶນຢູ່ໃນບ້ານເຮົານີ້ ເຂົາບໍ່ເບິ່ງບໍ່ແຍງ ເຂົາບໍ່ຮູ້ຈັກ ເຫັນບໍ່? ພຽງແຕ່ວ່າເງິນກ້ອງໂຕມາເທົ່າໃດນີ້ ຕາຍໝົດໂລດພວກນີ້. ຄືຂ້າພະເຈົ້າເວົ້າ ເປັນດ້ວຍເຫດໃດເຮົາຈຶ່ງປ່ອຍໃຫ້ຕ່າງປະເທດນັ້ນເຂົ້າມາແຍ່ງຊິງເອົາຜືນແຜ່ນດິນຂອງເຮົາໄປປູກຢາງສຳປະທານບໍ່ ຢາງສຳປະດອກ ຢາງສຳປະລາບໍ່? ເປັນຫຍັງເຮົາບໍ່ໃຫ້ຄົນລາວຂອງເຮົາເຮັດເອງ? ພໍ່ພີ່ນ້ອງ ປູກຢາງພາລານະ ບໍ່ແມ່ນຊິຕັ້ງໂຮງຈັກໂຮງງານ ເຮັດລົດເບັນ ເຮັດລົດຮຸມເມີ ເຟີຣາຣີ ເພາະທີ່ຈະໃຊ້ລະບົບການສຶກສາກ່ຽວກັບເລື່ອງເຕັກນິກນີ້ ມັນຮຸນແຮງ. ເຫັນບໍ່ ພໍ່ແມ່ພີ່ນ້ອງ ສົ່ງຄົນໄປຮຽນຢູ່ປະເທດໄທ ປະເທດມາເລເຊຍນະ ເອົາປູກຢາງພາລາ ພໍ່ແມ່ພີ່ນ້ອງ ບະ ຄັນວ່າມັນຍາກແລ້ວ ມຶງພາກັນຜູກຄໍຕາຍໄດ້ແລ້ວ ບໍ່ຈຳເປັນຕ້ອງໃຫ້ແກ້ວໃຫ້ຫຍັງເຂົ້າມາຜູກເຮັດກໍໄດ້. ເຫັນບໍ່? ເປັນຫຍັງລັດຖະບານບໍ່ເບິ່ງແຍງ ໃຫ້ລາວເຮົາເຮັດ ໃຫ້ລາວເຮົາຄຸ້ມຄອງ ໃຫ້ຢູ່ໃນຄວາມຄຸ້ມຄອງຂອງປະຊາຊົນລາວ ແລະ ກຳມະກອນລາວ ແລະ ກະສິກອນລາວ? ໂອ້ ພໍ່ແມ່ພີ່ນ້ອງ ລາຍໄດ້ເວລານັ້ນ ເຮົາບໍ່ຈຳເປັນຈະຕ້ອງໄປມອບໃຫ້ໂຄດແກ້ວຂີ້ຫິດຂອງມັນ. ພໍ່ແມ່ພີ່ນ້ອງ ການປູກກ້ວຍປູກອ້ອຍຄືກັນ ເຮົາບໍ່ຈຳເປັນຈະຕ້ອງໃຊ້ວິທີການໄປຮຽນປູກຝັງນະ ຢູ່ໃນມະຫາວິທະຍາໄລ ບໍ່ມີຫຍັງຈັກນີ້. ເລື່ອງເຕັກໂນໂລຢີແບບນີ້ນະ ເຮົາພະຍາຍາມຮຽນຄົ້ນແບບສັ້ນໆນະ ເຮົາກໍມາໃຫ້ຄົນລາວເຮົາເຮັດ. ເຫັນບໍ່? ອັນນີ້ລະ ພໍ່ແມ່ພີ່ນ້ອງ ເປັນປັດໄຈໜຶ່ງທີ່ວ່າເຮັດໃຫ້ນັກລົງທຶນຕ່າງປະເທດເຂົ້າມາເອົາດິນດອນຕອນຫຍ້າຂອງເຮົານີ້ ປູກຢາງພາລາ ປູກກ້ວຍ ປູກອ້ອຍ ເອົາລາຍໄດ້ຂອງເຮົານີ້ເຂົ້າໄປ ໂດຍທີ່ວ່າປະໃຫ້ປະຊາຊົນລາວນີ້ເປັນຂີ້ຂ້າມ້າໃຊ້ເຂົາ ແທນທີ່ເຮົາຊິເປັນເຈົ້າພໍ່ຕົນເອງ ເຮົາເລີຍໄປເອົານັກລົງທຶນມາເປັນເຈົ້າພໍ່ຈັກກະພັດອານານິຄົມທ້ອງຖິ່ນຍຸກສະຕະວັດທີ 21. ອັນນີ້ນີ້ ພໍ່ແມ່ພີ່ນ້ອງ ແມ່ນການເສຍຜືນແຜ່ນດິນຂອງເຮົາຢູ່ຕາມພູຕາມຜາ ຢູ່ປ່າຢູ່ດົງ ເຮັດໃຫ້ສິນຄ້າ ປ່າໄມ້ຂອງພວກເຮົານີ້ ດິນດອນຕອນຫຍ້າຂອງເຮົານີ້ ຖືກທຳລາຍໂດຍນັກລົງທຶນຕ່າງປະເທດ. ເຮົາບໍ່ໄດ້ເປັນເຈົ້າຂອງແຜ່ນດິນ ເຮົາເປັນຂີ້ຂ້າມ້າໃຊ້. ຍຸກສະຕະວັດທີ 19 ເກີດຂຶ້ນມາໃໝ່ ສະໄໝນັ້ນເຮົາເປັນຂີ້ຂ້າມ້າໃຊ້ຂອງຝຣັ່ງ ປັດຈຸບັນນີ້ເຮົາກໍເປັນຂີ້ຂ້າມ້າໃຊ້ໃຫ້ນັກລົງທຶນແກ້ວ ນັກລົງທຶນເຈັກ. ອັນນີ້ນີ້ແມ່ນເຮົາເສຍຜືນແຜ່ນດິນຂອງເຮົາ ແບບເຮົາເຫັນແຈ້ງຍຸກສະຕະວັດທີ 21. ພໍ່ພີ່ນ້ອງ ດິນດອນຕອນຫຍ້າຢູ່ໃນເມືອງມັນເປັນຫຍັງລາຄາແພງ ເພິ່ນເວົ້າກັນ. ຕົວນີ້ນະ ໂອເຄ ຂ້າພະເຈົ້າເອງກໍວ່າມີບັນຫາ ແຕ່ວ່າບັດນີ້ເຮົາມາຕັ້ງຄຳຖາມກັນວ່າ ດິນດອນຕອນຫຍ້າຢູ່ໃນເມືອງມີລາຄາແພງຍ້ອນຫຍັງ? ຍ້ອນລາຍໄດ້ຂອງລາວເຮົາສູງຂຶ້ນບໍ່? ຕົວນີ້ນີ້ຂໍໃຫ້ພໍ່ແມ່ພີ່ນ້ອງພະຍາຍາມຢຸດສະງັກອ້າງຟ້າອ້າງດິນໄດ້ແລ້ວ. ພໍ່ແມ່ພີ່ນ້ອງ ດິນດອນຕອນຫຍ້າຢູ່ໃນເມືອງປັດຈຸບັນນີ້ມີລາຄາແພງ. ປັດໄຈທຳອິດນີ້ແມ່ນນັກລົງທຶນ. ພວກນີ້ມັນໂກງລາຄາ. ທີສອງມານີ້ແມ່ນການສໍ້ການໂກງກັນ, ເງິນຢູ່ໃນບ້ານເຮົານີ້ມັນມາແຮງ. ພວກສໍ້ ພວກໂກງ ພວກຄົນທັກ ມີເງິນມີຄຳ ບໍ່ຈັກແນວຊິເຮັດ. ຊິໄປລົງທຶນຢູ່ບາງກອກ ຢູ່ກົວລາລຳເປີ ມັນກໍບໍ່ມີລະບົບການເວົ້າພາສອກພາສາເຂົາເຂົ້າໃຈເດ້. ເຫັນບໍ່? ມັນກໍຕ້ອງພະຍາຍາມເອົາເງິນທີ່ວ່າເສຍພາສີບໍ່ ບໍ່ເສຍພາສີບໍ່ ເງິນສໍ້ ເງິນໂກງ ເງິນກອງ ກອງໂຕນີ້ ມາປັ່ນການຊື້ດິນຢູ່ໃນບ້ານເຮົານີ້ ເຮັດໃຫ້ມີລາຄາແພງ ແລະ ການຊື້ດິນດັ່ງກ່າວນີ້ໄດ້ກາຍເປັນຖືກຕ້ອງຕາມກົດໝາຍ. ບັດນີ້ພໍ່ແມ່ພີ່ນ້ອງ ເຮົາຊິໄປສອບໄປຖາມວ່າເງິນໂຕນີ້ມັນມາຈາກໃສ ເຂົາກໍອ້າງຟ້າອ້າງດິນໄດ້ເດ້. ເຫັນບໍ່? ໂຕນີ້ນີ້ໝາຍຄວາມວ່າແມ່ນພວກໂຈນຄອມມິວນິດລາວແດງ ປັ່ນລາຄາດິນໃຫ້ສູງຂຶ້ນ ເພື່ອຈະເອົາລາຄາໂຕນີ້ໃຫ້ເປັນລາຄາຖືກຕ້ອງ. ດຽວນີ້ນີ້ເຈົ້າຊິໄປບອກວ່າ ເຈົ້າຊິຂ້ອຍຊອກຂ້ອຍໂກງຈະໄດ້, ຂ້ອຍມີດິນ ຂ້ອຍມີດອນ ຕາດິນດຽວນີ້ກໍເຮັດຖືກຕ້ອງຕາມກົດໝາຍ. ເຫັນບໍ່? ໝາຍຄວາມວ່າອັນນີ້ແຫຼະ ການຜ່ານຈາກຄວາມເປັນໂຈນມາສູ່ຄວາມເປັນປົກກະຕິຂອງການເອົາເງິນມາແຜ່ມາແບກຕໍ່ກົມພາສີອາກອນແບບຖືກຕ້ອງຕາມກົດໝາຍ. ແຕ່ວ່າພໍ່ແມ່ພີ່ນ້ອງ ຄືຂ້າພະເຈົ້າ ພວກໂຈນນີ້ມັນເຮັດໄດ້ສະເໝີ. ເຖິງມັນວ່າມັນບໍ່ເຮັດລະບົບແບບນີ້ນະ ມັນກະເຮັດໄດ້ ເພາະຢູ່ໃນສັງຄົມລາວເຮົານະ ກົດໝາຍມັນບໍ່ເປັນກົດໝາຍ. ເຫັນບໍ່? ຜູ້ທີ່ຈະເອົາພວກສໍ້ພວກໂກງເຂົ້າມາສູ່ຄວາມຮັບຜິດຊອບຜ່ານຂະບວນການຍຸຕິທຳໄດ້ ໜຶ່ງ ມັນມີຕັ້ງແຕ່ຄະນະກຳມະການກວດກາການສໍ້ລາດບັງຫຼວງ ບຸນທອງ ຈິດມະນີ ບັກນີ້ນີ້ ພໍ່ແມ່ພີ່ນ້ອງ ມີໜ້າທີ່ເອົາຄົນສໍ້ຄົນໂກງ ເຫັນເດີ ບັກບຸນທອງ ຈິດມະນີ ເຂົ້າສູ່ຂະບວນການຍຸຕິທຳ ຮັບຜິດຊອບໄດ້ ມີຄົນດຽວ. ຄົນທີສອງນີ້ແມ່ນລູກສາວຫົວແກ້ວຫົວແຫວນຂອງບັກຄຳໄຕ ສີພັນດອນ ຢູ່ວຽງທອງ ເຫັນບໍ່? ແຕ່ວ່າພວກນີ້ນະ ມັນບໍ່ເຮັດ ເຮັດວຽກບໍ່ໄດ້. ຄືຢູ່ຕ່າງປະເທດ ຈະເປັນອາເມລິກາກໍບໍ່ລົດ ວ່າບຸນທອງ ຈິດມະນີ ກັບບັກອີທອງວຽງ ຕ້ອງເປັນຄົນທີ່ວ່າຢູ່ກັບຄວາມເປັນເອກະລາດ ບໍ່ຂຶ້ນເປັນຄົນພັກ ຈຶ່ງສາມາດເອົາຄົນສໍ້ຄົນໂກງມາລົງສູ່ຂະບວນການຍຸຕິທຳໄດ້. ແຕ່ວ່າຢູ່ບ້ານເຮົາ ເຂົາເຮັດເອງເດີ ລູກຄຳໄຕ ເຫັນຕິ ວຽງທອງ ສີພັນດອນ ຈັ່ງໃດມັນຊິໄປເອົາພໍ່ມັນໄດ້ ມັນຊິໄປເອົານ້ອງມັນໄດ້ ມັນຊິໄປເອົາຜົວມັນໄດ້ ເຂົ້າມາສູ່ຂະບວນການຍຸຕິທຳ ມັນເຮັດບໍ່ໄດ້ເດ້ ເຫັນບໍ່? ສະນັ້ນ ຈຶ່ງວ່າພໍ່ແມ່ພີ່ນ້ອງທຸກໆຄົນນະ ເມື່ອເວລາບ້ານເມືອງຂອງເຮົາບໍ່ມີຄິວມີແປ ມັນຈຶ່ງເຮັດໃຫ້ການຊື້ດິນຢູ່ໃນບ້ານເຮົານີ້ມີລາຄາແພງຂຶ້ນໄດ້. ບັດນີ້ມາແພງຂຶ້ນໄດ້ນີ້ ພໍ່ແມ່ພີ່ນ້ອງ ຄືກັບຈະເວົ້າ ຖ້າແມ່ນວ່ານັກລົງທຶນຕ່າງປະເທດນີ້ ເຂົາເຂົ້າໄປຊື້ດິນດອນຫຍ້າຢູ່ໃນບ້ານເຮົານີ້ ເພື່ອຈະໂກງລາຄາ ເພື່ອຈະຊອກຫາກຳໄລໃນເວລາສັ້ນໆ ເຂົາກໍຮູ້ຈັກເດ້. ຍ້ອນວ່າກົດໝາຍບ້ານເຮົາມັນບໍ່ແຂງແຮງ. ໂຕນີ້ນີ້ເປັນປັດໄຈທຳອິດທີ່ວ່າໄປດຶງດູດໃຫ້ຕ່າງຊາດເຂົ້າມາຊື້ດິນຢູ່ໃນບ້ານເຮົາ ທັງໆທີ່ວ່າກົດໝາຍຢູ່ໃນບ້ານເຮົານີ້ບໍ່ໃຫ້ ແລະ ບໍ່ປ່ອຍໂອກາດໃຫ້ຕ່າງປະເທດມາຊື້ດິນໄດ້ນະ. ເຂົາກໍເອົາໃຜເປັນນາຍໜ້າ? ເຂົາກໍເອົາຄົນລາວ ເຂົາກໍເອົາພວກພັກພວກພ້ອກເຮົາຫັ້ນແຫຼະ ເຫັນບໍ່? ສະນັ້ນຈຶ່ງວ່າເມື່ອບ້ານເມືອງຂອງເຮົານີ້ຕົກຢູ່ໃນພາວະແບບນີ້ນະ ເຮົາຊິມາອ້າງຝ່າຍນີ້ນະ ໂອ້ຍ ເສດຖະກິດມັນດີເດີ ລາຄາດິນມັນແພງ. ພໍ່ແມ່ພີ່ນ້ອງ ຄືຂ້າພະເຈົ້າເວົ້າ ເສດຖະກິດລາວນະ ມັນເປັນເສດຖະກິດຢ່ຳແຍ່ທີ່ສຸດໃນໂລກ ບໍ່ມີຢູ່ມີກິນ ລາຄາຂຶ້ນ ເງິນເຟີ້ ລາຍໄດ້ສ່ວນບຸກຄົນ ແທນທີ່ຊິຟົ້ງຂຶ້ນ ຟົ້ງຂຶ້ນ ເຮັດໃຫ້ມີຄວາມເຈັບປວດ. ການເສຍພາສີເປັນທີ່ບໍ່ຍອມຮັບ. ປັດຈຸບັນນີ້ ພໍ່ແມ່ພີ່ນ້ອງ ຄືຂ້າພະເຈົ້າ ພວກຄ້າພວກຂາຍ ພວກນີ້ນະ ເປັນຄົນຮັ່ງມີ. ການຮັ່ງມີຂອງພວກເກັກພວກແກວຢູ່ໃນບ້ານເຮົານີ້ ໂດຍທີ່ວ່າບໍ່ຜ່ານພາສີ ພາສີບໍ່ເສຍ ມັນຈຶ່ງເຮັດໃຫ້ມີເສດຖີແກວ ເສດຖີເຈັກ ຟົ້ງຂຶ້ນຢ່າງຫຼວງຫຼາຍ. ປັດຈຸບັນນີ້ ພໍ່ແມ່ພີ່ນ້ອງ ຖ້າແມ່ນວ່າໃຜໄປເມືອງປາກເຊ ເຫັນບໍລິສັດດາວເຮືອງ ແກວອີແກວບານີ້ ເປັນຫຍັງມັນຈຶ່ງມີຄວາມຮັ່ງຄວາມມີ ລົ້ນຟ້າເຫຼືອດິນ ສ້າງເຮືອນສ້າງວັງນີ້ ໃຫຍ່ກວ່າວັງຂອງເສີເຈົ້າບຸນອູ້ມອີກ. ເອົາ ພໍ່ແມ່ພີ່ນ້ອງ ຄືຂ້າພະເຈົ້າວ່າ ການບໍ່ເສຍພາສີຢູ່ໃນບ້ານເຮົານີ້ ເປັນສິ່ງທີ່ວ່າຊອບທຳ. ຖ້າແມ່ນວ່າເຮົາມີຄົນຢູ່ໃນກົມພາສີນີ້ ເປັນຄົນຂອງເຮົາ ຈ່າຍເງິນກ້ອງໂຕ ຮັບໄດ້ ຊື້ໄດ້ ກັນເຮັດໄດ້ ເຫັນບໍ່? ອັນນີ້ແຫຼະ ພໍ່ແມ່ພີ່ນ້ອງ ຈຶ່ງເຮັດໃຫ້ລາຄາການຊື້ດິນຢູ່ໃນບ້ານເຮົາປັດຈຸບັນນີ້ ຟົ້ງຂຶ້ນ ຟົ້ງຂຶ້ນ. ບໍ່ໄດ້ໝາຍຄວາມວ່າຄົນລາວຂອງເຮົານີ້ມີລາຍໄດ້ດີໃດ໋. ລອງວາດພາບເບິ່ງ ພໍ່ແມ່ພີ່ນ້ອງ ປັດຈຸບັນນີ້ເຮົາຊິເຫັນນາຍຄູນາຍໝໍ ເຮົາຊິເຫັນຄົນຜ່ານກາງ ສາມາດໄປຊື້ດິນນຳເຂົາໄດ້ບໍ່? ບໍ່ໄດ້ເດ້. ໃຜຊື້ໄດ້ກໍບັກຈູມມະນີ ທອງສິງ ພວກຄົນພັກ ພວກສໍ້ ພວກໂກງ ພວກນີ້ນີ້ມັນເຮັດກັນອຸດຕະລຸດແຫຼະ. ສະນັ້ນຈຶ່ງວ່າຄົນສ່ວນນ້ອຍຂອງປະເທດ ມີໂອກາດຈະຊັກຟອກໃຫ້ດິນຢູ່ໃນບ້ານເຮົານີ້ປ່ຽນສະພາບລາຄາໄດ້ຢ່າງວ່ອງໄວ ແລະ ຮຸນແຮງ. ເຫັນບໍ່? ຜູ້ອື່ນເຮັດບໍ່ໄດ້ເດ້. ສະນັ້ນຈຶ່ງວ່າພໍ່ແມ່ພີ່ນ້ອງ ຖ້າແມ່ນວ່າບ້ານເມືອງຂອງເສດຖະກິດປັດຈຸບັນນີ້ຢູ່ໃນກຳມືຂອງຄົນກຸ່ມນ້ອຍໆ ແລະ ຄົນກຸ່ມໃຫຍ່ນີ້ກຳລັງດີ້ນລົນຊອກຫາເຊົ້າກິນຄ່ຳ ບໍ່ມີຢູ່ມີກິນ ບໍ່ຕັ້ງຄຳຖາມກັນວ່າມື້ອື່ນມື້ຮືນີ້ກູຊິຢູ່ໄດ້ຈັ່ງໃດ ເຫັນບໍ່? ເຂົາຍັງຕັ້ງຄຳຖາມກັນຢູ່ເດ້ ເຂົາບໍ່ມີຄວາມເຊື່ອໝັ້ນກັບອະນາຄົດ. ສະນັ້ນຈຶ່ງວ່າຢ່າຊິໃຫ້ພວກລາລີນຫົວອ່ອນນີ້ເຂົ້າມາສະແດງບ້າບ້ອງ. ໂອ້ຍ ກະດຽວນີ້ເຂົ້າໄປເບິ່ງແດ່ ບ້ານເມືອງຂອງເຮົາດຽວນີ້ນີ້ ພວກເຂົາຂາຍດິນກັນຕາລາງໜຶ່ງກິໂລ ແມັດກາເຣໜຶ່ງ 2000 3000. ເຮົາຕ້ອງຕັ້ງຄຳຖາມເດີ ເງິນພວກນີ້ຊື້ ເຂົາຊື້ໄດ້ດ້ວຍວິທີໃດ ແລະ ມີຈຳນວນຄົນຈັກເປີເຊັນຂອງປະເທດຊື້ໄດ້ ເຫັນບໍ່? ພວກລີນພວກຄາງນີ້ນະ ມັນໃຫ້ຂໍ້ມູນ ມັນແບບພວກບໍ່ມີລະບົບການສຶກສາ. ເຫັນເຂົາຂີ່ລົດເບັນ ເຫັນເຂົາຂີ່ຮອມເມີ ເຟີຣາຣີ ຢູ່ເຮືອນວິນລານະ ກໍມາຍໍ ມາຍໍ ເຫັນຕິ ແລ້ວບໍ່ເຂົ້າໃຈວ່າພວກນີ້ນະ ມັນຢູ່ກັນກັບສະພາບແບບໃດ. ເງິນຄຳທີ່ວ່າເຂົາໄດ້ເງິນມາແລ້ວ ເຂົາເຮັດບໍ່ຕາມປົກກະຕິ ເຖິງແຕ່ວ່ານັກການເມືອງ ນັກປົກຄອງ ນັກການຄ້າເຂົາເຮັດຫຍັງ ຄືຈ່າຍພາສີ ເສຍພາສີທຳມະດາ. ບ້ານເຮົານີ້ບໍ່ ພີ່ນ້ອງ ຄືຂ້າພະເຈົ້າ ຄົນຮັ່ງຄົນມີບໍ່ໄດ້ເສຍພາສີ. ຜູ້ທີ່ເສຍພາສີນີ້ແມ່ນພໍ່ແມ່ພີ່ນ້ອງເຮົາຢູ່ບ້ານນອກບ້ານນາ ມີໄກ່ຕົວໜຶ່ງເພິ່ນກໍໄປເກັບ ມີໄຂ່ໄກ່ຕົວໜຶ່ງເພິ່ນກໍໄປກອກໄປກໍ່ເອົາ ມີເຮືອແລ່ນ ຈັກແມ່ນເຮືອອີ່ສັງ ໃຊ້ການຄ້າບໍ່ ບໍ່ໃຊ້ການຄ້າ ເພິ່ນກໍໄປເກັບ ແລ້ວແຕ່ມີຕົ້ນພ້າວຕົ້ນໝາກກໍໄປເກັບເຂົາ ຈົນເຮັດໃຫ້ລະບົບພາສີຢູ່ບ້ານເຮົານີ້ມັນລົ້ມມັນລວຍ ບໍ່ມີຄືມີແປ.